ຈະທຳຢ່າງໃດ ສາວເຮືອນໃກ້ນັ້ນງາມອີ່ຫຼີ ເຮືອນຄົນພາຄົວ ກໍນຶກກົວພໍ່ນາງນັກໜາ ເພື່ອຕ້ານທານກັບໂຈນຕ່າງກັນມາຮຸກຮານ ເມືອງດອງແອນມີເຮືອນເຈັດເຂົ້າມາແລ້ວ. ສຸກສະບາຍດີເນາະ ມື້ນີ້ກະພົບກັນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກະຂ້ອຍເປີດຄລິບຢູ່ທີ່ວ່າຜາຫ້ອມພີ່ນ້ອງເນາະ. ອັນນີ້ກະເປັນແຫຼ່ງທ່ອງທ່ຽວອີກແຫຼ່ງໜຶ່ງ ບ່ອນແຫຼ່ງທ່ອງທ່ຽວທີ່ນ້ຳໂດນ ທີ່ວ່າເປັນວັນທິດເນາະ. ເພິ່ນກະເຄີຍອອກມາຊົມວິວທຳມະຊາດໃນຈຸດໜຶ່ງຂອງແຂວງຄຳມ່ວນ. ມື້ນີ້ເຮົາມາສອງຄົນໄປພົບກັບເພິ່ນ ເພິ່ນຜູ້ພາເດີນທາງມື້ນີ້ເນາະ. ໂອ້ ສະບາຍດີ. ມື້ນີ້ຊິໄປທາງໃດ? ພາທາງເຮົາໄປ ໄປດອງເດ້ມື້ນີ້ໄດ໋. ໄປດອງບໍ? ດອງຢູ່ບ້ານນານິຍົມ. ໂອ້ ບ້ານນານິຍົມ ຂ້າງນາຂ້າງຊ້າງໄປ. ແມ່ນໆໆ ຢູ່ແຖວຖ້ຳພະ ດອງຂອງອັນຫຼານສາວນ້ອງສາວ. ຫຼານສາວເນາະ. ແມ່ນ ຫຼານສາວຂອງນັກຮ້ອງດັງໃນຄຳມ່ວນໄດ໋. ໂອ້ ນັກຮ້ອງມາຫຼາຍມື້ນີ້ເນາະ. ໂອ້ ນັກຮ້ອງຫຼາຍ ນັກຮ້ອງສາວ. ໂອ້ ມື້ນີ້ລະຄືວ່າໄດ້ຊິອັດຄລິບເພງໃຫ້ເຂົາເຈົ້ານຳບໍ? ເບິ່ງຕົວຈິງ. ອໍ ຄັນວ່າງ ວ່າງແລ້ວໄດ້ອັດໃຫ້ເຂົາເຈົ້າເນາະ. ແມ່ນ ອັດ ໄປລຸ້ນໄປຄອຍເບິ່ງນຳກັນພີ່ນ້ອງທ່ານຜູ້ຊົມ. ໄປ ເດີນທາງ ໄປ ເດີນທາງ. ມີຫຍັງກໍໄປລຸ້ນໄປເບິ່ງນຳກັນ. ມື້ນີ້ກໍຊິມີນັກຮ້ອງຫຼາຍມາເນາະ ບາງເທື່ອເພິ່ນກໍຊິໄດ້ອັບເດດສຽງເພງນຳນັກຮ້ອງ ແລ້ວກໍເບິ່ງຕົວຈິງເນາະທ່ານຜູ້ຊົມ. ໄປພົບ ເດີນທາງນຳ. ຮອດງານລະພີ່ນ້ອງ ເພາະວ່າງານຮອດໜ້າຜາ. ສະບາຍດີ ສະບາຍດີ. ໂທຫາກິນນີ້ ເຈົ້າເຮັດແນວໃດບັດ ອ້າຍໂຊນທີ່ຕະລຸງບຸກຍັງມາຮອດລະ ຈັກບາດນີ້ຍັງບໍ່ຮອດ. ຄັກແທ້ໄດ໋. ເພິ່ນເອົາບັດມາໃຫ້ພີ່ນ້ອງ. ມາແລ້ວ ມາແລ້ວ. ໄປ ຊວນກິນເຂົ້າກິນນ້ຳໄດ້ບັດນີ້. ກຳລັງ ລົດໄປຈອດກ່ອນ ເປີດພິທີຮັບປະທານອາຫານເນາະ ເພາະວ່າພວກເຮົາກໍມາຊ່ອຍແດ່ເນາະ. ຫາບ່ອນໄວ້ລົດໄວ້ລາງກ່ອນ ມາດຽວ. ນັກຮ້ອງມາຫຼາຍເດ້ມື້ນີ້ພີ່ນ້ອງ. ນັກຮ້ອງມາຫຼາຍເດີມື້ນີ້ເດີ ຕຽມພົບໂລດ. ນັກຮ້ອງມາຫຼາຍມື້ນີ້ ຄັນມາຕາມທີ່ເຊີນກະສົມຄວນລະ. ເປັນທຳມະດາເນາະ ເຂົ້າໄປເບິ່ງນຳກັນ ນັກຮ້ອງນີ້ກະ ນີ້ນັກຮ້ອງດັງ ຮຽງນ້ອຍນານິຍົມເນາະ. ສະບາຍດີ ສະບາຍດີ. ນັກຮ້ອງດັງ 10 ລ້ານວິວ ເພງຫຍັງເກາະ? ມັກຜົວເຖົ້າ ມັກຜົວເຖົ້າ. ສາວຫຼັງຄັງຍັງຄອຍ ສາວຫຼັງຄັງຍັງຄອຍ. ໄປ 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 ເຂົ້າໄປເລີຍ. ນີ້ເປັນງານອັນຫຼານສາວຂອງເພິ່ນເນາະ. ງານໃຫຍ່ພໍສົມຄວນເດ້. ງານໃຫຍ່ພໍສົມຄວນທ່ານຜູ້ຊົມ ແຂກຫຼາຍ. ເອົາບໍ່ນ້ຳນີ້. ສະບາຍດີ. ເອົາຈັກບວກກ່ອນເຂົ້າງານ. ຈິບຈິບ ຂອບໃຈ ຂອບໃຈ. ຂອບໃຈ ຂອບໃຈຫຼາຍເດີ. ບໍ່ເປັນຫຍັງ. ຄະລຳ ຄະລຳ. ໂອ້ຍ ຂອບໃຈເພິ່ນເດີ. ທາງໃດ? ໄດ້ເຂົ້າໄດ້ບໍ່? ມີຫຍັງກໍຕິດຕາມຕໍ່ໄປເນາະທ່ານຜູ້ຊົມ. ສຸກສັນວັນວິວາ ຂໍພອນຫຼັ່ງມາ ວັນວິວາຂອງຄູ່ສົມລົດໃໝ່ ຂໍນັ້ນລຳເລີ ເມື່ອທ່ານທັງສອງໝາຍປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ແນ່ແລ້ວພົບຄວາມສຸກສັນ ຄວາມມອບຊີວິດ ຈິດໃຈໄວ້ອົກດຽວກັນ ຕ່າງກໍສັດທາຍຶດໝັ້ນ ຝັນເຖິງວັນວິວາ ພໍ່ແມ່ຍາດມິດຕ່າງຄິດຕໍ່ເຕີມເສີມສ້າງ ຊ່ວຍເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົດ ສົມຮັກສົມດັງມູລາ ພີ່ນ້ອງເພື່ອນຝູງຫົວໜ້າ ຕ່າງກໍມາອວຍພອນໃສ່ ຈົ່ງຂໍຮັກໃຫ້ຍືນຍາວມາ ຢ່າແປຜັນ ຮັກກັນຈົນເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງເນືອງນອງ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ແນ່ແລ້ວພົບຄວາມສຸກສັນ ແມ່ນຍາມພາດພັ້ງ ຜິດໄປອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນ ຜົວດຽວເມຍດຽວ. ຂໍອວຍພອນໄຊໃຫ້ເຈົ້າບ່າວ ແລະ ເຈົ້າສາວ ຈົ່ງຄອງຮັກກັນ ເປັນຜົວດຽວເມຍດຽວ ຮັກແພງກັນ ນັບຕັ້ງແຕ່ວິນາທີນີ້ເປັນຕົ້ນໄປເດີ. ຈົ່ງຄອງຮັກໃຫ້ຍືນຍາວໝັ້ນ ຢ່າແປຜັນ ຮັກກັນຈົນເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງເນືອງນອງຫຼັ່ງໄຫຼ ແມ່ນເກີດໄດ້ລູກຍິງຊາຍ ໃຫ້ເລີດດ້ວຍປາຕິຫານ. ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ແນ່ແລ້ວພົບຄວາມສຸກສັນ ແມ່ນຍາມພາດພັ້ງ ຜິດໄປອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນ ຜົວດຽວເມຍດຽວ. ເຈົ້າ ກະຖືວ່າຈົບໄປດ້ວຍຄວາມເສຍດາຍເພິ່ນວ່າ. ເຈົ້າ ກະທັງຄູ່ບ່າວສາວ ລະຫວ່າງທ້າວບຸນຫຼາຍ ແລ້ວກະນ້ອງນາງສາວມີນາ. ເຈົ້າ ກະຖືວ່າໃຫ້ເປັນຜົວດຽວເມຍດຽວ. ເຈົ້າ ໃຫ້ເປັນຜົວແກ້ວເມຍທິບ ຜົວຢິບເມຍແຊວ ເພິ່ນວ່າ. ໃຫ້ຮັກກັນດົນໆ ຮັກກັນນານໆ ຈົນເຖົ້າຍອດທອງ ຕະບອງຍອດເພັດ ຄືເພິ່ນວ່າ. ເຈົ້າ ກະຖືວ່າບໍ່ແມ່ນຊິເອົາມື້ນີ້ປະມື້ອື່ນໃດ ຈົນພາຍ. ເຈົ້າ ກ້າວຂາສູ່ລຳວົງສາມັກຄີຮອບນີ້ ກະຖືວ່າພິເສດພິເສດ ເພື່ອເປັນສິລິມົງຄຸນໃຫ້ແກ່ຄູ່ສ້າງຄອບຄົວໃໝ່ມື້ນີ້. ເຈົ້າ ລະຫວ່າງທ້າວບຸນຫຼາຍ ແລ້ວກະພ້ອມດ້ວຍນ້ອງນາງສາວມີນາ. ເຈົ້າ ສະຫຼະຄວາມສາວຄວາມໂສດເນາະພີ່ນ້ອງເນາະ ເຂົ້າສູ່ປະຕູ ຜົວດຽວເມຍດຽວບາດນີ້. ເອົາ ຂໍເຊີນ ຂໍເຊີນ ທາງຝ່າຍຍິງນຳໜ້າພາທາງ. ເຈົ້າ ແລ້ວກະພ້ອມດ້ວຍທັງເຈົ້າພາບຝ່າຍຊາຍ ສອງກ້ຳສອງພາຍ. ເຊີນ ຂໍເຊີນ ທາງເຈົ້າພາບຝ່າຍຊາຍເດ. ເຈົ້າ ທາງອາຈານດົນຕີສວດໆໃຫ້ເພິ່ນບາດນີ້. ເອົາເຊີນບັນດາແຂກບັນດາທ່ານປະກອບສ່ວນມ່ວນຊື່ນລຳວົງສາມັກຄີຮອບນີ້ ທັງເຈົ້າພາບສອງກ້ຳສອງພາຍ. ເອົາເຊີນ ເຊີນລະ. ບັນດາທ່ານແຕ່ລະໂຕະແຕ່ລະຕັ່ງເນາະ ພີ່ນ້ອງເນາະ. ເອົາ ເຊີນ ເຊີນລະ. ສອນເດ້. ບັນຫາໜັກອີກແລ້ວ ອີກແລ້ວ ວ່າຮັກສາວເຮືອນໄກ ບໍ່ຮູ້ຈະທຳຢ່າງໃດ ສາວເຮືອນໄກນັ້ນງາມອີ່ຫຼີ ເຮືອນຢູ່ຄົນລະຟາກຫົວ ບໍ່ນຶກກົວພໍ່ນາງນັກໜາ ຂີ້ຕົມພິລຶກ ຫຼາຍຄືນຫຼາຍວັນ ແມ່ນອົງຄານຕາວັນກິນໄຟ ແລ້ວເຮົາຈະທຳຢ່າງໃດ ໂອ້ ຄິດໄດ້ກະໂລດຫົວໄປຫານາງ ຄິດເອົາໄດ້ຊິຂ້າມຫົວໄປຫານາງ. ໂອ້ຍ ສອນ ໂອ້ຍ ຟ້ອນງາມກະດອກ ຟ້ອນບໍ່ເປັນກະງາມ ແນວຄົນມັນງາມເນາະ. ຄົນງາມຟ້ອນບໍ່ເປັນກະ ຄິດຢູ່ຍິ້ມໃຫ້ ແລ້ວເຮົາຈະທຳຈັ່ງໃດ ເປັດອາບນ້ຳໃນຄູ ຕາກໍຕ້ອງແລດູ ເພາະໃນຄູມີຫອຍປູປາ. ອ້າຍທະຫານພະນັກງານຫົວໜ້າ ເຊີນມາແວ່ຢາມສາວຊຽງຂວາງ ມາແວ່ເບິ່ງຈັກມື້ຈັກວາ ເມື່ອຫົດນ້ຳເຂົ້າໃນນາຂຽວງາມອຸ້ມພູ ປ່າມັນຕົ້ນໄຮສາລີຂຽວທົ່ວໂນນພູ ໃຜກໍຍ້ອງວ່າສາວບ້ານເຮົາ ຈັ່ງແມ່ນງາມແທ້ນາ ເຮັດນາບໍ່ໄດ້ໄປນຳຜົວກະເກັ່ງ ສາວຊຽງຂວາງໜ້າຕາເຄັ່ງຂຶມ ດັ່ງນ້ຳງື່ມທ່ວມລິນໄຫຼເຢັນ ເມຍໃຜວະ? ຢູ່ກອງໂຮມແປ ໄປນຳກັບຜົວ ມີວໍ ຈາສະອອນ ແມ່ນສາວກອງລອຍ ຍົກມອຍ 12 ປີແປດ ຜູ້ບໍ່ເຄີຍແອບວິຊາທະຫານ ເພື່ອຕ້ານທານກັບໂຈນອາກາດມາຮຸກຮານ ຍິງໜຸ່ມຫຼໍ່ ກິນຫຼໍ່ອາຫານລາສົມ ເປັນເລີໃສ່ມາຂອງປາສາ ເໝືອນນ້ອງແອນນາ ເວລາເຈັບເຂົ້າມາແລ້ວ. ທ່ານຜູ້ຊົມເນາະ ມາສົ່ງບັດສົ່ງເບີ ກະຕອນນີ້ກະຊິໄດ້ອຳລາພາຈາກເນາະ ແຕ່ວ່ານັກຮ້ອງກະຄືເຫັນແລ້ວເນາະ ຖ່າຍເນາະ ແມ່ນລະບັດນີ້ ກັບກ່ອນຊິ ຊິໄດ້ກັບເດີພີ່ນ້ອງ ບັດນີ້ເນາະ ແຕ່ວ່າມາສົ່ງບັດສົ່ງເບີ ແລ້ວວ່າເກັບພາບບັນຍາກາດໃຫ້ພີ່ນ້ອງໄດ້ເຫັນເນາະ ຄົນຫຼາຍເນາະ ຫຼາຍເປັນພິເສດ ເພາະວ່າບ້ານນີ້ລັກສະນະທີ່ວ່າລົມກັນດີເນາະ ແຈ້ງແນ່ນໜາ. ຕອນນີ້ກະຄ່ອຍຄ່ຳລົງແລງແລ້ວເນາະ 4 ໂມງແລ້ວ ໂຕນີ້ກະປິດເນາະ.